ປ່ຽນໃຈ ເກີນ ສັ່ງບໍ່ໄດ້ລະ ການປ່ຽນໃຈ ຖ້າລູກຄ້າປ່ຽນໃຈ ວ່າເຊົ້າໄປສຸກກໍຕ້ອງໃຈເຢັນ ໃຫ້ເງິນມັນຈໍ່ກ່ອນເດ້. ໃຫ້ເງິນມັນຈໍ່ເນາະ. ເອີ ກໍຂາຍແລ້ວ ຂາຍ ແລ້ວ ໄປແລ້ວໄປເອົາເງິນກັນແຕ່ເຊົ້າ ດຽວເຂົາຄຽດ. ເອີ ຊິແມ່ນໜຽວ ຂາຍເຄື່ອງຂາຍຂອງ. ສະບາຍດີເດີທຸກຄົນ ສະບາຍດີຕອນເຊົ້າ ລົງມາເຮັດໂຕະເຮັດຕັ່ງ. ໂອ້ ເອົາໄມ້ຄ້ຳເອົາ. ໂອ້ ງາມແທ້. ປ້າໂທ້ ໄປຫາມ ແບບເພ ຈົນເຈັບແຖວນີ້ເບິດ ໄອ້ປະກອບ ອັນນີ້ນະ ໜັກແຮງຫວາ? ຫຶ? ໜັກແຮງຫວາ? ບໍ່ໜັກ. ເອົາໂຕໜຶ່ງ ໂລຫຼາຍເດ້ນີ້. ປາ ປາ ປາກ່ອນ ສອງ ສີ່ ຫົກ. ເພາະວ່າຕອນແລກໃຫ້ໄປ ເຮົາຊິໂບກ ເຮົາກັບມີຫຍ້າຊິໂບກອັນນີ້ໄວ້ ເຮົາກັບມີຫຍ້າຊິໂບກໄວ້. ນັ້ນ ຊ່ວງຫຼັງມັນເຂົາປ່ຽນໃຈ ເກີນ ສັ່ງບໍ່ໄດ້ລະ ການປ່ຽນໃຈ ຖ້າລູກຄ້າປ່ຽນໃຈ ວ່າເຊົ້າໄປສຸກກໍຕ້ອງໃຈເຢັນ ໃຫ້ເງິນມັນຈໍ່ກ່ອນເດ້. ໃຫ້ເງິນມັນຈໍ່ເນາະ. ເອີ ກໍຂາຍແລ້ວ ຂາຍ ແລ້ວ ໄປແລ້ວໄປເອົາເງິນກັນແຕ່ເຊົ້າ ດຽວເຂົາຄຽດ. ເອີ ຊິແມ່ນໜຽວ ຂາຍເຄື່ອງຂາຍຂອງ ຄືບໍ່ແຕ່ເຊົ້າເລີຍ ເຂົາ ເຂົາຢາກໄດ້ ເຂົາບໍ່ຢາກເສຍແຕ່ເຊົ້າ ແຕ່ເຮົາກໍຢາກໄດ້ແຕ່ເຊົ້າ. ລູກຄ້າສັ່ງລົງວານນີ້ຄົນ ໂອ້ ລົງວານນີ້ສັ່ງມາຊຸດໜຶ່ງ. ທານ້ຳມັນຫຼາຍໆເລີຍ ຕົວແບບນີ້ ສີຟ້າທະເລ. ບໍ່ໄດ້ທາ ໄອ້ທີ່ທາຄັກກວ່ານີ້ ທາດີໆ ຕົວສຳຄັນແລ້ວມັນທາໃໝ່. ຕົວນີ້ຕິດແທ້ ຕິດວ່າໄອ້ແປງກໍວ່າເປັນ 20 ນາທີ ກໍຄ່ອຍຂູດຄ່ອຍປັດຢູ່ຫັ້ນ. ເຈົ້າຄ່ອຍເທ ເຮົາຊິໂບກອັນນີ້ກໍມີອັນນີ້ຂອງຫຼາຍນີ້. ເຮົາອັນນັ້ນເດ້ ເຮົາເທທຳອິດໃຫ້ມັນບໍ່ຄ່ອຍອັນນັ້ນ ມັນຢາກຕິດ. ນີ້ເອົານ້ຳ ເຮົາເທທຳອິດນະ. ລ້າງຫຍັງ? ລ້າງໂຕນັ້ນບໍ່ ອັນນັ້ນກໍໄດ້. ເອົາທີ່ບໍ່ຕິດກ່ອນ ຕົວເດນີ້ນະ ຕັ້ງນີ້ຫວາ? ທີ່ບໍ່ໄດ້ກິນ. ປະມັນແຫ້ງກໍໄດ້ເພິ່ນ. ຕ້ອງລ້າງນ້ຳມັນ. ມັນແຫ້ງແລ້ວໄປຕາກແດດ ລ້າງນ້ຳມັນ ປານຊິລ້າງອອກ. ເອົາ ກໍລ້າງຕີໃສ່ແຟັບນະ ເອົາແຟັບ ນ້ຳແຟັບນະ ນ້ຳມັນນີ້ ອັນນີ້ລ້າງມືກັບແຟັບນັ້ນລະ ເຮັດວຽກແປງລົດນະ. ຈະໂບກກ່ອນ ພະແນງໂບກແລ້ວ. ສອງ ສີ່ ຫົກ ຈັກໜ່ວຍຫວາ? ສອງ ສີ່ ຫົກ ແປດ 10 11 11 ໜ່ວຍ. ເກືອບສອງຊຸດ. ອັນນີ້ພໍດີຊຸດໜຶ່ງເດ້ ຕົວເຮັດໃໝ່ນີ້ ແປດໜ່ວຍເລີຍ. ອັນນີ້ແປດໜ່ວຍຕົວນີ້ເນາະ. ເດ້ ທາອັນນີ້ກ່ອນ ທາອັນນີ້ກ່ອນ. ໂອ້ ເທມື້ນີ້ແດດດີໆ ເຫັນໄດ້ສອງຊຸດໄດ້ນີ້ນະ. ແຕ່ວ່າຄັນ ເທສວຍ ເທສວຍຈັກໜ້ອຍລະແກະ. ກໍແບບບໍ່ຄັນໂດນ ຈົນເຈັບເອັກເຈັບແອວເບິດ. ເທທຳອິດເດ້. ເອີ ບ້ານເຮົາງ່າຍ ມັນບໍ່ຮູ້ອັນໃດລວງໃດເທື່ອເນາະ ມັນມົວເນາະ. ແບບອັນນັ້ນເດ້. ໄປຈັບແບບແຕ່ລະອັນແຕ່ລະອັນມາຈົນເຈັບຫຼັງເບິດ. ນ້ຳໜັກລົງ. ເຮັດອັນຫານີ້ແຮງຄັກ ເຈັບຫຼັງເກືອບຕາຍ. ປົນກັນ ຕົ້ນໜຶ່ງເລີຍ. ໄອ້ເກົ້າຕົວນັ້ນແມ່ ໜ້າແທ້ໜ້າວ່າຕົວນັ້ນນະ. ບໍ່ ຄັນເຮັດໜ້ານີ້ມັນກໍ ຕົວນີ້ພໍດີຄັກ ມັນເປັນຫວານ. ຊ່ຳນີ້ພໍດີຄັກ ຕົວນີ້ນີ້. ຕົວນີ້ນີ້. ຕົວນີ້ພໍດີຄັກວ່ານີ້. ບາງໂພດວ່າ. ວ່າບາງກໍ ວ່າປະມານນີ້ ໄອ້ຕົວຍ່າງຕາມມາແຕກກັນ. ຈະຊ່ຳນີ້ພໍດີເນາະ. ບາງທາງນີ້ນີ້ບາງ ທາງອື່ນກໍໜາຢູ່. ມີຜູ້ດຽວ. ຖາມບໍ່ໄດ້ ເຈັບຫຼັງ ເຈັບຫຼັງຕອນໃດຮູ້ບໍ່? ເຈັບຫຼັງຕອນເອົາມາອັນໜຶ່ງລະ ເອົາມາລະພັດງ່ວຍ ຜ້າພັດງ່ວຍ ງ່ວຍພັດໄດ້ຈັບເບື້ອງໜຶ່ງ ກັບເອົາອີກ ກໍໄດ້ແປງຊີ້ນະ ປາໂທ້ ສຳຄັນນະ ຢູ່ແຕ່ ອັນນີ້ຄັນບໍ່ຄາກຽມ ອັນນີ້ກໍອີກ ເປັນຫຍັງ ຊຸດໜຶ່ງ ກຽມມັນນອນຢູ່ນີ້ ມັນລະລົ້ມນີ້ລະ ມັນກໍນີ້ຄວາມສູງກໍແຕກນີ້ ກໍໄດ້ຢູ່. ໜຶ່ງ ສອງ ແປດ 10 10 ໜ່ວຍ. ເຮົານະ ມັນນະນະ ມັນພໍດີຮອດສຸດມັນ ກໍລົງໝົດຕົວ. ບໍ່ມີບັນຫາ. ຕົວນີ້ໂບກແລ້ວຄ່ອຍຫາທີ່ເລີຍ. ຄືເປັນແປກໆເນາະຂອງເຮົາເນາະ. ແບບເຮົາແກະຄືເປັນແປກໆເລີຍ. ໂອ້ຍ ມືໃໝ່ເນາະ. ແຕ່ວ່າອອກມາໂອເຄຢູ່ ກໍເທເທື່ອໜຶ່ງກໍໄດ້ນີ້ນະ ໂຕ ນີ້ຫວາ? ໂຕນີ້ແຫຼະ. ງາມແລ້ວບໍ່? ມັນກໍເປັນອັນນັ້ນຢູ່ເນາະ. ແຕ່ວ່າໄອ້ຕົວເຮັດບໍ່ສະເໝີກັນຕັ້ງ ເວລາເບິ່ງ ເວລາເທປູນໃຫ້ມັນສະເໝີ. ບໍ່ແມ່ນ ມັນເປດອັນນີ້ນະ ຕີນມັນນະ ຕີນມັນເປດອອກມາ ໂຕອ້າຍເວົ້າຫັ້ນບໍ່ ແຕ່ວ່າຢ້ານມັນຊິບໍ່ໄດ້ນະ ມັນເປດອອກມາທາງຂ້າງຫຼັງ. ເລືອກເຮັດຄືເຮົາເຮັດນັ້ນຕິ. ຄວາມໝາຍຢາກມັດຄອດຫົວຫັ້ນ ມັດຄອດຫົວກ່ອນແລ້ວຈຶ່ງມັດເນາະ. ບໍ່ ມັດຄອດຫົວແລ້ວເຈົ້າກໍລິ້ວເອົາເອງບາດນີ້. ຫຼາຍໄມ້ເດ້ທຸກຄົນນີ້ນະ. ມັດຄອດຫົວແລ້ວກໍລິ້ວບາດນີ້. ເອີ ມັດຄອດຫົວແລ້ວກໍລິ້ວຄືນີ້ນະ ນີ້ ລິ້ວເອົານີ້ນະ ເຮົາບໍ່ຕ້ອງໄປມັດຄອດ ຄອດ. ຕົວນີ້ສາມຊຸດເລີຍກໍເນາະ ຫຼາຍເນາະ ຫຼາຍນີ້ແມ່ນບໍ່? ສາມຊຸດກໍເຫຼືອໜ່ວຍໜຶ່ງ. ສີແດງບໍ່ໃສ່ເດ້ ສີແດງບໍ່ໃສ່ ບໍ່ຕ້ອງໃສ່ ໃສ່ໜ້າໂຕເລີຍ. ມັນສີທະເລກັບສີຂຽວມິນນະ. ສີຂຽວມິນຄືສີເສື້ອຕົວນີ້ກໍ ຕົວເຈົ້າຊື້ມັນຈະຈື່ບໍ່? ສີດຽວກັນເລີຍ. ເອີ ສີຄືເສື້ອຢູ່. ບໍ່ແມ່ນສີຄືຮ້ານໃດ ສີດຽວກັນເລີຍສີ. ແດດດີໆ ແມ່ນະ ມື້ນີ້ແດດຄັກເນາະ. ເສື້ອຕົວນີ້ເປັນທາສີອັນດຽວກັນເລີຍ. ແດດມື້ນີ້ແດດຄັກ ຄັກສຸດນີ້. ຢືນນີ້ບໍ່ເຫັນເລີຍ. ໂອ້ ຍັງແຕ່ຂັ້ນເອົາຫັ້ນ. ຂັ້ນອັນນີ້ສີ່ໜ່ວຍ. ຈອດ ຈອດລະ ສີ່ໜ່ວຍ. ມັນບໍ່ໄດ້ຈອດ ມີແຕ່ນັ້ນໄວ້. ໂອ້ຍ ຄະແນນທີ່ຕັ້ງນີ້ບໍ່ຍາກ ເຂົາເຮັດຂັ້ນ ຂັ້ນບໍ່ຍາກ ກໍກັບຕູ້ນີ້ບໍ່ຍາກ. ຍາກແຕ່ຕອນໄປຈອດນີ້. ຍາກອັນບໍ່ໄປນີ້ແຫຼະຍາກ. ອັນ ເຮັດແທ້ກໍບໍ່ຍາກເທົ່າໃດດອກ. ອັນໂຕະກັບອັນນີ້ບໍ່ຕ້ອງຂຶ້ນງໍ ຂຶ້ນງໍຕັ້ງເນາະ ຊາຕັ້ງ. ກາເຟເຈົ້າຢູ່ບໍ່? ກາເຟກໍບໍ່ໄດ້ ສຳລັບເຮົາ. ແຕ່ວ່າຄັນເທໄດ້ມັນໄວໄດ້ຕັ້ງນີ້ນະ. ມີຊອງເດ້ມື້ນີ້. ເອີ ອາກາດຄືບໍ່ດີບັດນີ້. ໂອ້ ອາກາດຄັກ ຄັກ ເສຍດາຍຄັກ. ຄັນບໍ່ພັກກໍພັດບໍ່ອອກເນາະ. ບໍ່ພັກເລີຍກໍບໍ່ອອກ. ຖ້າເຮົາຕັ້ງພັກ ມື້ອື່ນພັກ ມື້ອື່ນພັກໜ້າຢາງ. ພັກໜ້າຢາງ ສອງຮອບແລ້ວ. ປະສົມປຸຍ ເອົາ ບໍ່ໄດ້ຂາຍຄືບໍ່? ເອົາແປງໃຫ້ມັນ ຫຼືວ່າສອງອັນໃຫ້ມັນໄດ້ເລີຍ. ໃຫ້ໄດ້ສອງອັນເລີຍເນາະ. ເອົາ ໂບກແລ້ວກັນມື້ແລງເຮົາ ຄືປະສົມເຕົາໜຶ່ງເລີຍບັດນີ້ໄອ້ຕຸ້ຍ. ເຕົາໜຶ່ງຫວາ? ເອົາມາໃສ່ອັນໜຶ່ງ ໃຫ້ປະສົມປູນນິດໜຶ່ງ ເອົາ ເອົາອີກ ປະສົມປູນອັນໜຶ່ງ ມັນເຂົ້າກັນໄວ້ຫັ້ນນະ. ອັນຢອດຢາງເຮົາ ເຮົາກໍມີໜ້າຊິໂບກ ໂບກນີ້ແລ້ວ ແລ້ວໂບກນີ້ແລ້ວ ແລ້ວໄປຢອດຢາງ ຢອດຢາງແລ້ວ ແລ້ວມາລະ ກິນເຂົ້າມາລະທາສີ ທາສີແລ້ວກໍແຕ້ມດອກໄປເລີຍ. ຊ່ວງຢອດກໍມີນ້ຳປັດໆອີກຕົວະ ມັນ ໂຕມັນນັ້ນນະ ມັນເຢັນຢູ່. ຕົວໃດ? ວ່າໂບກປູນມີຫຍັງໃຫ້ ກັບຄົນຕາຍໄປຢອດໂພດໃຫ້. ໄປຢອດສອງຄົນ. ນານມາແລ້ວ ເຮົາກໍຍັງເອົາເຈົ້າ ເຈົ້າເຊີຍເຮົາມັນແລ້ວໄປ. ເອີ ສາມຄົນ. ເອົາແລ້ວ ສາມເລີຍຫວາ? ສາມຄົນຜູ້ດຽວ ເຈັບແອວ ກົມຫຼາຍ ກົມທີ່ຍາວ ຮູ້ສຶກເຈັບ. ເຮັດແບບເປັນເກືອບຕາຍ. ບໍ່ ເຮົາໂບກແລ້ວຍົກກະວ່າມັນແດດອອກ ແລ້ວເອົາໄປຕັ້ງໄດ້ ເພາະວ່າຊ່ວງແດດມັນຊິສ່ອງຫັ້ນນະ ບັກກະດົນ. ບໍ່ ຂະໜາດໂບກໄວ້ແຕ່ເຊົ້າໆນີ້ ຈະຊ່ວຍມາເຮົາທາໄດ້ລະຊິ. ທາກໍຕ້ອງເອົາໄປຕາກແດດ ອ້າຍ ຄັນບໍ່ຕາກມັນ ທາສີມັນບໍ່ງາມ ມັນສີມັນຊຶມ. ເວົ້າຫຍັງຕ້ອງໄດ້ເວົ້າອ້າຍເດ້ ຄັນເວົ້າຄືບໍ່ນີ້ ເກັບໄວ້ດີເດີ. ເວົ້າອ້າຍບໍ່ໄດ້ເນາະ. ເອີ ເວົ້າອ້າຍບໍ່ໄດ້. ນີ້ເກັບໄວ້ດີເດີ ຢ່າຢຽບແຕກເດີ. ໂອ້ຍ ຕາແຮງ ຕາແຮງ ມີເທໄດ້ອີກສອງຊຸດ ມື້ອື່ນໂບກຢ່າງດຽວ. ເບິ່ງ ຄັນເຮົາໄປສົ່ງມັນນະ ຄັນວ່າໄດ້ໄປສົ່ງໂຕະ ໄປຊື້ຂໍຕໍ່. ເອີ ເວົ້າເລື່ອງນ້ຳນີ້ເດີ ບໍ່ຊິຕັກນ້ຳຕຽມມາລ້າງໃຫ້ບໍ່ງ່າຍໆຕົວນີ້. ຕັ້ງບັກຫຼາຍໜ່ວຍ. ເທນີ້ກໍຕິ. ໜ່ວຍລະ ໜຶ່ງ ສອງ ສາມ ເອີ ສາມ ແບບຍັງບໍ່ໄດ້ເຄາະ. ສອງ ສີ່ ຫ້າ ໃສ່ນີ້ເລີຍ ໄປຊອກກະຕອງກ່ອນ. ເອົາແບບເອົານີ້. ຮະ? ແບບ ເປັນຫຍັງ? ນີ້ຫວາ? ບໍ່ແກະແລ້ວ ແກະຕໍ່. ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຫົກ ເຈັດ ແປດ. ແກະແລ້ວເຮັດດີໆ ບໍ່ນີ້ ໃຫ້ມັນມີແນວກອດດີ ໆ. ມັນບໍ່ຈອດກັນບໍ່? ເອີ ກໍບໍ່ເຂົ້າໃຈນະ ແລກໆ ໄອ້ລະປາດ ບໍ່ປາດລົງ ຫ້າໜ່ວຍ ຫັ້ນນະ ໂຕມັນຊື່ໆດອກ ໂຕມັນ ເດ້ໆ ປະມານໂຕນີ້ນີ້ ໄອ້ບໍ່ຮູ້ວ່າຕ້ອງໄດ້ປາດລົງຊີ້ ໃຜກໍຄິດວ່າເປັນຮ່ອງຊື່ ບັດນີ້ເຂົ້າໃຈເບິດລະ ບັດນີ້ ເຂົ້າໃຈ ວ່າເຂົ້າໃຈເຮັດແບບນະ ເວລາແກະແບບຫັ້ນນະ ເອີ ຕະກີ້ໄອ້ບໍ່ເຂົ້າໃຈ ນີ້ຄືໂຕນີ້ນີ້ ນີ້ໄອ້ເຕີຍກໍບໍ່ປາດໂຕນີ້ແມ່ນບໍ່? ເອີ ລະຄິດວ່າ ເອີຍ ໃຫ້ມັນເປັນຮ່ອງງາມຕິຊີ້ນະ ກັບອັນໂຕນີ້ນີ້ ເທບໍ່ຕ້ອງອັນນີ້ນະ ບໍ່ໃຊ່ເທໃນເວລານະ ອັນນັ້ນມັນຫຼົງ ມັນບໍ່ສະເໝີ ແລ້ວຈະໃສ່ ອັນນີ້ໂຕເຮັດ ອັນນີ້ ກໍວ່າແນວນີ້ນະ ເປັນແນວນີ້ ໂຕໜຶ່ງນະ ຈະເຮັດນະ ໂຕນັ້ນແຫຼະງ່ອມເຂົານະ ໂຕໃດ? ໂຕງ່ອມ ສະເພາະມັນແຕກນະ ໂຕນີ້ເນາະແມ່ ມັນງ່ອມເຂົາ ບໍ່ແມ່ນມັນບາງ ໂຕນີ້ນີ້ຫວາ? ໂຕນີ້ກໍໂຕເຮັດອີກ ອັນແລກໆ ໂຕເຮັດເລີຍນີ້ນະ ແລ້ວມັນບາງໆ ເອົາວ່າມັນງ່ອມເຂົານະ ບໍ່ມີໂຕໜຶ່ງນະ ເອົາເຄາະແລ້ວມັນແຕກມື້ວານ ເຂົ້າໃຈບໍ່? ເອີ ຢູ່ພີ້ເນາະ ນີ້ນະ ກິນມັນງ່ອມເຂົານີ້ນະ ງ່ອມນະ ເອີ ພີ້ ພີ້ນີ້ ເອີ ເອີ ເຂົ້າໃຈລະ ເອີ ບໍ່ຕ້ອງງ່ອມເຂົາ ເພິ່ນ ຝຸ່ນມັນໂຍດນະ ບໍ່ແບບ ທີ່ຈິງຄັນບໍ່ໃຫ້ມັນງ່ອມນີ້ ເຮົາເອົາອັນນັ້ນອອກ ແລ້ວກໍຕັດ ເອີ ນັ້ນແຫຼະ ແລ້ວກໍແລ້ວ ເວລາປາດຫັ້ນນະ ເພິ່ນບໍ່ຕ້ອງປາດບາງແລ້ວແມ່ ຂ້າງມັນຫັ້ນນະ ຂ້າງນັ້ນນີ້ຫວາ? ແບບບໍ່ຕ້ອງປາດບາງຫຼາຍ ໃຫ້ເປັນອັນນີ້ເນາະ ຄັກເນາະ ນີ້ຄັກອີ່ຫຼີ ປະກອບງ່າຍເລີຍ ປາດບາງຫຼາຍ ແບບເວລາເຮົາຮັດກັນຫັ້ນ ມັນບໍ່ຢາກຮັດ ເຂົ້າໃຈລະ ໄອ້ໂຕນີ້ແຫຼະ ໂຕທຳອິດທີ່ແບບວ່າ ມັນມີງ່ອມຫຼາຍໆຫັ້ນນະ ແຕ່ວ່າໄອ້ປະໃຫ້ມັນເປັນໂຄ້ງ ບໍ່ຍູ້ມັນເຂົ້າຫຼາຍປານໃດຫັ້ນນະ ປະໃຫ້ມັນໂຄ້ງຫຼາຍໆ ນີ້ປະກອບນີ້ກົບໆເຂົ້າເລີຍເພິ່ນ ແຍກອີກງາມ ເຂົ້າໃຈແລ້ວ ຈັ່ງວ່າຕະກີ້ບໍ່ເຂົ້າໃຈ ຈັກປາດຈັ່ງໃດກໍລອງປາດໆເນາະ ລອງຜິດລອງຖືກໄປເບິດ ປາດໄປປາດມາ ເອີ ບ່ອນໄປປະກອບ ໄອ້ໄດ້ປະກອບແບບໂຕນີ້ແຫຼະ ໄອ້ເອົາມາ ໄອ້ປະກອບໂຕນີ້ ໄອ້ເຂົ້າໃຈເລີຍວ່າເຮັດຈັ່ງໃດມັນຈຶ່ງຊິໂອເຄ ໄປ ເອົາມາ ເອົາວິສກີໄວ້ມັນຍັງ ຖານວ່າ ໄອ້ໃສ່ໄວ້ໄດ້ກຶກໜຶ່ງເທົ່ານີ້. ໂອ້ ຄັກແຖວເຂົາກໍໂຕເຮັດວ່າແລ້ວ ນີ້ຄັນຕິດເຫຼົ້ານີ້ຕາຍແທ້ ໂຕອອກໄປ ບໍ່ຕິດດອກ ຕິດເທື່ອ ຕິດເທື່ອ ເທື່ອລະ 20 ເພິ່ນວ່າ 20 ກຶກແລງກຶກ. ໄປ ດຽວເອົາໄປໂບກ ພວກນີ້ໂບກງ່າຍຢູ່ ພວກນັ້ນ ພວກນັ້ນແກະດົນເຫລອ? ແລ້ວກໍຫ້າກະແກະກ່ອນແມ່ນບໍ່? ຫ້າແກະຈັກມື້ ສອງສາມມື້ແມ່ນບໍ່? ໄດ້ຢູ່ສອງຊຸດເບິ່ງ ບໍ່ໄດ້ ຊິໄປໄດ້ ນີ້ 9 10 11 2 3 4 5 ໜ່ວຍ ຕ້ອງໄດ້ເອົາແບບນີ້ອອກ ຕ້ອງໄດ້ເອົາແບບ 16 ໜ່ວຍ ສອງຊຸດ. ຫ້າກໍຍົກອອກເລີຍ ຄັບຍົກເລີຍ. ໂອ້ ກໍຍົກອອກເລີຍ ຍົກແລ້ວບັດສຸດຊິເທໃໝ່ເດ້ຊັ້ນນະ. ໂອເຄ ໄດ້ ຕົວນີ້ນ້ຳຄືກັນເລີຍ ແຕ່ກົບຂ້າງນີ້. ໄປທຸກຄົນ ດຽວເລີ່ມໂບກກັນກ່ອນປະ. ດຽວຕົວກັບປະສົມ ປະສົມປູນເນາະ ເທຕາກແຜ່ຕັ້ງນີ້ ແມ່ນາງຕຸນຕາຊິໂບກກ່ອນ ແປັບໜຶ່ງກໍແລ້ວ ຄັນວ່າມັນໂບກບໍ່ຍາກແຮງເລີຍ. ຮະ ນີ້ທຸກຄົນ ກະໂລຫ້າກໍຊື້ມາເນາະ. ອ້ອນ ມັນມືດແລ້ວບໍ່ນີ້ບໍ່? ກະໂລຫ້ອງນ້ຳນີ້ນະ. ຄັກບໍ່? ລາຍນີ້ແຫຼະ ອັນນີ້ມັກນະ. ລາຍຫີນຍັງໄງ. ຖ້າເບິ່ງລາຍນີ້ຄັນເຮັດແລ້ວທາສີອັນນີ້ນະ ວ່າເລຫວາ? ໂຄດຂຶ້ນເລີຍແຫຼະ ງາມສຸດ. ໄອ້ຕົວເທລາຍນີ້ຫວາ? ລາຍຕົວປາ ລາຍປານີ້ຫວາ? ລາຍປາງາມບໍ່? ເທຕັ້ງໄວ້ຈັ່ງນັ້ນ ແລ້ວກໍເທຕັ້ງ ມັນກໍຕ້ອງໄດ້ເຮັດໜ້າໂຕມອີກກໍ ໜ້າປານີ້. ກໍມື້ອື່ນເຮົາກໍຄ່ອຍເຮັດ ປາ. ຄືບໍ່ເທມື້ນີ້ເລີຍ? ໜ້າໂຕະ ກໍຕອນແລງເລີຍ. ເຂົາວ່າມື້ອື່ນ ຄ້ານ ແລງເລີຍ ເຮັດໜ້າໂຕະບໍ່ຍາກ ເຮັດໜ້າໂຕະຜູ້ດຽວ ບໍ່ຍາກ ເຮັດໜ້າໂຕະ. ອ້າວ ຕອນນີ້ ເຂົາຊິບໍ່ໄດ້ອັນນັ້ນຫວາ? ຄືກັນຫວາ? ຮະ? ຄືກະເບື້ອງຕົວນີ້ຫວາ? ຕົວໃດ? ມັນບໍ່ມີຂອບຫວາ? ຕົວໃດ? ແມ່ນບໍ່? ແລ້ວເຮົາບໍ່ຕ້ອງ ແບບເຂົາຕັດຂອບຫັ້ນນະ ແມ່ນບໍ່ ຕົວນີ້ນະ? ແມ່ນບໍ່? ຄືກັນແມ່ນບໍ່? ຄືກັນໝົດເລີຍນະ ສ່ຳກັນເປະເລີຍນະ. ຄິດວ່າເປັນຄືແບບໂຕແບບອັນເຂົາເຄີຍເຮັດຢູ່ຫັ້ນນະ. ລືມວ່າຕົວນີ້ມັນເປັນກະໂຫຼໄທເນາະ. ຕົວນີ້ເຮົາເຮັດງ່າຍກວ່າ ເຮົາບໍ່ຖ້າປິ່ນໃສ່ເລີຍ ຕ້ອງໄດ້ປິ່ນຫວາ ບໍ່ປິ່ນຫວາ? ໂອ້ ປິ່ນແທ້ອັນນີ້ນະ. ເຮັດຄົນລະລວງ ມັນກໍໄປຄົນລະລວງ ເຮັດລວງຈັ່ງໃດ? ນັ້ນນະ ບໍ່ ເພິ່ນປິ່ນຈັ່ງຊີ້ ນີ້ ມັນກໍບໍ່ເປະກັນເລີຍ. ນັ້ນນະ ເນາະ ນີ້ ປິ່ນໃສ່ກັນດີໆເດີ. ລອງປິ່ນເບິ່ງດູ ເອົາ ນີ້ ໂຕແລ້ວຈັ່ງຊິແມ່ນ. ນີ້ ແມ່ນນະ ແມ່ນບໍ່? ແມ່ນ ແມ່ນ ລວງເມື່ອກີ້ຖືກແລ້ວນະ. ນີ້ເນາະ. ນີ້ຖືກແລ້ວ ລວງນີ້ ເຫັນບໍ່ນີ້? ນີ້ ຫ້າງປາງ. ເຮີ້ຍ ໂຕນີ້ມັນຈະອັນນັ້ນເດີ ຈະລົງເດີ. ແມ່ນແລ້ວນະ ເອື້ອຍຫັ້ນນະ ລວງຫັ້ນນະ. ບໍ່ແມ່ນນະ ລວງເມື່ອກີ້ຖືກແລ້ວ. ນີ້ເນາະ ປິ່ນຫົວປິ່ນຫາງ ນີ້ແລ້ວ ຖືກກໍດີ ລວງຖືກກໍດີ. ບໍ່ແມ່ນ ເດ້ ຕົວນີ້ ເອົາລວງເພິ່ນປິ່ນເມື່ອກີ້ນີ້ນະ. ນີ້ເລີຍ ນີ້ ລວງນີ້ເລີຍຖືກແລ້ວ. ເດ້ ປິ່ນຫົວໄປທາງດຽວກັນ ເຫັນບໍ່? ນີ້ ບໍ່ເປັນຫຍັງ ໄດ້ຢູ່ ຈັ່ງແກະຖືກ. ແຕ່ຄັນເວລາເຮົາປູດ ແລ້ວຄັນບໍ່ຖືກກໍໄດ້ແກະອອກ ເອົາປູດໂບກອີກ. ຕົວນີ້ ເພາະວ່າຕົວນີ້ມັນຕ້ອງໄດ້ປິ່ນ ປິ່ນໜ້າໂຕະໃສ່ໄດ້ ໄດ້ຈັບໃສ່ໄດ້. ຊິເປັນຫຍັງ ປາມັນລອຍເນາະ. ປາລອຍຄົນລະທາງຫວາ? ຄົນລະທາງ. ຄັນໄປຄວ່ຳລົງ ຄວ່ຳລົງ ປິ່ນໄປຄົນລະທາງເລີຍກໍ. ຕົວນີ້ມັນຕ້ອງອັນນັ້ນຕິ. ເດ້ ລອງອັນນັ້ນກັນໄໝ? ເມື່ອກີ້ພີ່ຮອນລອງເຮັດຢູ່. ທາງອັນນີ້ ເດ້ ທຳໄມລວງນີ້ກໍນີ້ ປິ່ນໃສ່ລວງອື່ນບໍ່ໄດ້ກໍນີ້ ປິ່ນລວງອື່ນບໍ່ໄດ້ ສາມອັນ ມີຍາກ ໂອ້ຍ ຖືກລະລວງນີ້ນະ. ຖືກລະລວງ ຄືວິຊາຢູ່ ປິ່ນມຸມມັນ ປິ່ນມຸມນີ້ເອົາ ປິ່ນມຸມມັນນີ້ ປິ່ນມາໄປຄົນລະທາງ. ປາມັນດີ້ນ. ເອົາ ຕົວນີ້ຄືເປັນຈັ່ງຊີ້ ລູກຄ້າຖາມ ປາມັນດີ້ນນະ. ໃສ່ຖືກທາງແລ້ວມັນຕິດ ແລ້ວປາມັນດີ້ນ ແລ້ວມັນຕິດ ນີ້ລະ. ແມ່ນເອົາປະສົມປູນໂບກກ່ອນ. ມາເລີ່ມໂບກກັນ. ຄົນສີຍ່ອງຢູ່ທຸກຄົນ ເພາະວ່າໄປກຣີດຢາງມາ ແລ້ວກໍຄືກິນເຂົ້າແລ້ວອອກມາເລີຍເນາະ. ພາລາອອກມາເຮັດ ພາອອກມາເຮັດເລີຍ ເພາະດຽວລູກຄ້າສັ່ງ ຊິບໍ່ມີໂຕສັ່ງໃຫ້ລູກຄ້າ. ໂອ້ຍ ມີແດດຮ້ອນຂະໜາດທຸກຄົນ. ໂອ້ຍ ຖອຍມາ ຖອຍມາ ແລ້ວກໍຕົກເອົາຫັ້ນຊະເນາະ. ຢາກຄຸ້ນໄປແລ້ວນີ້ ເພາະວ່າຕັ້ງເຮົາແກະດົນລະ ຕັ້ງແກະໄດ້ແມ່ນ 3-4 ມື້ແລ້ວຕົວນີ້ ນຳໄປມາບອກ ກໍໄອ້ໂຕເພລະ. ໂອ້ ມື້ລະຊຸດສອງຊຸດຊັ້ນນະ ພໍບໍ່ວ່າງວຽກ ຖ້າບໍ່ມີວຽກເຮັດ. ໂອ້ ເອົາຄຸນຳດິ ປູນຂຸ້ນໂພດ ເພາະວ່ານ້ຳຕັ້ງມັນແຫ້ງແລ້ວທຸກຄົນ. ນີ້ໜ້າຈະໄດ້ເອົານ້ຳມາໃສ່ອີກ. ບໍ່ແຂງດີຂຶ້ນ. ດຽວໂບ້ງແລ້ວຊິອອກໄປຢອດຢາທຸກຄົນເນາະ ອອກໄປຢອດຢູ່ກັບຢາ ກໍຈະທີ່ກິນເຂົ້າກິນນ້ຳ ກໍຈະທີ່ມາເຂົ້າມາທີ່ ໜ້າຈະໄດ້ມາທາຊອກທາສີຫຍັງນີ້ແຫຼະ ທາສີແຕ້ມດອກໄວ້. ມີນາໄປເອົານ້ຳອີກກ່ອນ ຂຸ້ນໆ. ທ່ຽວອັນນີ້ເດ້. ໂອ້ຍ ເພື່ອນເບິດອັນນີ້. ຕອນເຊົ້າຈັ່ງຊີ້ກະເທກະໂບກຫຍັງໄວ້ທຸກຄົນເນາະ ພໍແບບຕອນສວຍໆ ແດດເລີ່ມອອກເນາະ ແລ້ວກະຕອນແລງຫຍັງໄປ ແລ້ວກະເລີ່ມທາສີ ທາສີແຕ້ມດອກເນາະ ມີສະປອກສະເປຄົບຖ້ວນປານນັ້ນນະ ຈົບງານ ສົ່ງລູກຄ້າໄດ້ເລີຍ. ນີ້ ອຶບ ລູກຄ້ານີ້ ອັນນີ້ຄືຕັ້ງອີງແທ້ ລຸງໂມຍລົງນີ້ຫວາ. ເວລາທາສີ ຢາກຊິຍົກອອກໄປແດດຢູ່ພຸ້ນ ບໍ່ກະໂບກແລ້ວເນາະ ແຕ່ວ່າຈັກໜ້ອຍແດດກະສ່ອງມານີ້ນະ ຄັນວ່າມັນແດດດີ. ນີ້ລະ ຕົວນີ້ແກະໃໝ່ນະ ຕົວນີ້ແກະດູດ ດູດປູນເອົາແທ້ວະ. ຊ່າງລຽບໆເລີຍທຸກຄົນ. ຢູ່ນີ້ຈັກໜ່ວຍລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢູ່ນີ້ຫົກໜ່ວຍ ແລ້ວກໍນ້ຳຕານແກະອີກຕື່ມຫ້າໜ່ວຍ ພໍດີ 11 ໜ່ວຍທຸກຄົນ. ພໍດີໂບ້ແລ້ວ ແລ້ວກໍໄປຢອດຢາງເລີຍ. ອ້າຍເຕີຍກຳລັງພະຍາຍາມຕໍ່ນ້ຳຢູ່ ເພາະວ່າເຂົາຕໍ່ທໍ່ມາເມື່ອກີ້ນະ ມັນອັນນັ້ນເນາະທຸກຄົນເນາະ ທໍ່ມັນເປັນຈັ່ງບຸກ ມັນຫັກ ນ້ຳມັນຂາດ ຫຼືວ່າຈັ່ງໃດນີ້ແຫຼະ ເລີຍໄດ້ຕໍ່ໃໝ່. ນີ້ ສວຍໄໝລະ? ຫົວຕົວນີ້ ແຕ່ໂບ້ຢ່າງໃຫຍ່ເລີຍ. ດຽວໂບ້ກ່ອນທຸກຄົນເລີຍ ໂບ້ໄປເລື້ອຍໆເນາະ ຖ້າມັນຕັດອອກມາແລ້ວກໍໂບ້ໃສ່ກັນແລ້ວ ໃຫ້ໂຕຍຄ່ອຍເບິ່ງຕໍ່ນ້ຳ ແລ້ວກໍດຽວເທ ຄ່ອຍໆເທ ແຕ່ໂບ້ແລ້ວຄົນໜາຈັ່ງຕັ້ງໃຫ້ເພິ່ນຕາມໄປນຳຊອຍ ຕາມໄປເທ. ນີ້ກຳລັງພະຍາຍາມແປງນ້ຳຢູ່ ເພາະວ່າມັນຍາກ ຍາກນຳນ້ຳ. ແລ້ວແລ້ວ ປ້າ ໄດ້ຫົກໜ່ວຍ ສອງ ສີ່ ຫົກ ແປດ ພໍດີໄດ້ຊຸດໜຶ່ງແລ້ວທຸກຄົນນີ້ນະ. ແບບໃຫຍ່ນີ້ນະ ຫູບໍ່ປູດເອົາຈັ່ງໄດ້ໜ້ອຍນະ. ເບິ່ງ ເບິ່ງແມ່. ຕົວນີ້ໃຫຍ່ເລີຍ ໃຫຍ່ເດ້ ໃຫຍ່ເດ້ ດັນອອກມານີ້. ມັນໃຫຍ່ແລ້ວມັນດັນອອກ ແບບຂ້າງມັນບໍ່ແຈບກັນນະນີ້ນະ. ມັນເປັນກອດແມ່ນເນາະ. ເວລາໂບ້ຄືກັນ ອັນ ເວລາເຮົາແກະອອກແມ່ນ ອັນນີ້ຫັ້ນ ອັນນັ້ນນະ ເປັນຮ່ອງຢູ່ເລີຍກໍ ເບິ່ງຕອນໂບ້ຫັ້ນນະ ມັນບໍ່ກອດກັນ. ແຂງຢູ່ ແຂງຢູ່ ຫາຊິແຂງດີບໍ່ ເຮົາບັດນະ ໃສ່ໜ້ອຍດຽວໜຶ່ງ. ມັນເປັນປູນຂຽວເດ້ ແລ້ວປູນກໍໜ້ອຍນີ້ ແຕ່ວ່າກໍຄັນວ່າຕາມສັດສ່ວນທີ່ວ່າບອກກໍສ່ຳນີ້ມັນກໍໂອເຄເດ້. ຄັນເອົາແຕ່ໂຕະໄຂ່ ຄັນເອົາແຕ່ຕັ້ງໄຂ່ແລ້ວເປັນ 160. 80. 80. ດີແທ້ຊື້ເປັນຊຸດຫັ້ນ ຢ່າລ້ຽງຫຼາຍຊິ ຂາຍເປັນຊຸດ ຊິຊື້ເປັນໜ່ວຍ ຂາຍເປັນໜ່ວຍ ຂາຍເປັນຊຸດນີ້ ເປັນນ້ຳສົ້ມຊິກິນນ້ຳຫວານ. ອັນນີ້ຄວາມໃນໃຈເນາະ ສຽງໃນຫົວຕົວເອງ ແທ້ສຽງໃນຫົວຕົວເອງ. ແປດໜ່ວຍ ປູນໝົດ. ອັນນີ້ດຽວອອກໄປເລີຍ. ພໍດີໄດ້ຕັ້ງແປດໜ່ວຍທຸກຄົນ. ອັນນີ້ບັດນີ້ ຕາລາງນະ ປ້າ ໄດ້ແລ້ວສະພັນນະເພິ່ນ ເຮົາທາສີທັບມັນກະອັນນັ້ນແລ້ວ. ຖ້າວ່າຢອດຢາງມາລະ ເອົາໂຕະໄປໃຫ້ເຂົາກ່ອນ ແລ້ວໄປເອົາປູນ ປູນບໍ່ເຫຼືອ. ອັນຕົວນີ້ເຮົາໃສ່ ໂອ້ ຕົວນີ້ເຮົາໃສ່ເກຍແບບທຸກຄົນ ມັນມີນ້ຳມັນນຳເອີຍ. ນີ້ກໍຢ່າເດີ ຖ້າຖອດແບບກໍເດີ. ໂອ້ ຖ້າໄວ້ບໍ່ດົນກໍລົງ. ຊ່ວງຢອດ ຢອດຢາງມາພໍດີ ຊົ່ວໂມງໜຶ່ງ. ເອົາລະສາມຄົນຜູ້ດຽວເນາະ. ຊົ່ວໂມງໜຶ່ງ. ນ້ອຍ ຖ້າແຕ່ລົງສີມາມື້ແລງກໍລົງສີໄດ້. 1 ໂມງ 2 ໂມງແຫຼະ. ເອົາສີມື້ນີ້ບໍ່ ລະເຊີລົດໄປນຳ ເພື່ອເຂົາເອົາ ເຮົາເຮັດແລ້ວ ເຮົາມາວາງທີ່ໜຽວຕາຍ ເອົາໜ້າຮູບທີ່ໜຽວ ວາງໄວ້ໜ້າຢ້ານເສຍ. ເອີ ແທ້ກໍ ແທ້ກໍ ຄືນໃຫ້ເອົາເຂົ້າໃນກໍ ສອງ ສີ່ ຫົກ ແປດ. ໂອ້ ມື້ຄືນນີ້ເອົາເຂົ້າໃນກໍມີໂຕະ 11 12 13 14 15 16 ພໍດີສອງຊຸດເນາະ. ຖ້າເຂົາເຫັນບໍ່ ຕົວບົວກັບຕົວ ຢ່າ ເຮົາບົດ ເຮົາບົດຢ່າງດຽວເອົາ ບົດເອົາ. ແຕ່ວ່າຄົນມົ້ງບໍ່ເຫັນບໍ່ລະ? ເອົາໄປເລາະ ເອົາເສື້ອໂຕະລະ. ບໍ່ຫຍັງ ບໍ່ຫຍັງ ດຽວເຮົາມີຊື່ສຽງດອກ. ຄົນລາວກໍມີໝູ່ຄົນມົ້ງ ຄົນມົ້ງກໍມີໝູ່ຄົນລາວ. ເຂົາໄປກິນເບຍນຳກັນ ເຂົາຖາມຊື່ດອກ. ຂີ່ລົດໄປເຮົາກໍຖາມເລີຍ ຄັນເຮົາຂຶ້ນມື້ແລກເຮົາໄປສົ່ງເອື້ອຍຕາວັນ ແລ້ວກໍ ບໍ່ ເອົາໄປລົງ ເອົາໄປສົ່ງເພິ່ນ ແລ້ວເຂົາເຈົ້າກໍ ດຽວຂ້ອຍຖ່າຍຮູບໃຫ້ກໍໄດ້ ແລ້ວກໍເອົາໄປລົງອີກເດີ ຂອບໃຈເດີ. ບໍ່ ໄປແລ້ວເຮົາກໍຖາມ ບໍ່ຢາກໄດ້ເດ້ວ່າໂຕຫີນນີ້ນະ ນີ້ເອົາມາສົ່ງໃຫ້ຕາວັນນີ້ ກຳລັງເຮັດຢູ່ນີ້ນີ້ນະ ວ່າຊີ້. ເອົາໄວ້ເລີຍ. ຮະ? ໂຕສີນ້ຳ ເຮັດມີໂຕສີນ້ຳກໍມີ ເນາະ. ໂຕສີນ້ຳຕ້ອງແພງກວ່າແສນໜຶ່ງ ແສນໜຶ່ງ ແສນໜຶ່ງພໍດີ ແພງກວ່າແສນໜຶ່ງ. ເອີ ເຂົາຊິວ່າໂຕສີນ້ຳບໍ່ມີ ມີຢູ່ບໍ່ໄດ້ ຍັງແພງກວ່າດຽວ. ເສີມເຫຼັກເລີຍ. ມັນໄດ້ໃຊ້ເຫຼັກ 8 ເສັ້ນກໍ ໂຕສີນ້ຳນະ. ໂຕທຳມະດານີ້ໃຊ້ເຫຼັກ 6 ເສັ້ນ. ຊິເອົາເສັ້ນອັນໃດ ເສັ້ນອັນ ມັນຊິຂຽວວອງມຶງຜູ້ນັ້ນ ມັນຊິດຽວ. ກິນເຂົາຢ່າງນັ້ນນະ ເຊຟກົບນະ ອັນນີ້ກໍໄດ້ກ່ອນ. ນີ້ຈ້າງເຂົາເຫຼົາໄມ້. ອັນນີ້ຫວາ? ດີຄື ດີຄືເຫຼັກຄືກັນ. ອັນເດີ ໄດ້ພໍດີດອກ ມາລອງທາໂປ້ງໜ້າເຫຼັກກັບໄມ້ ອັນໃດຊິໄປໄວກວ່າກັນ. ໂອ້ໂຫ ເນາະ ກັບເຫຼັກເສັ້ນນີ້ນີ້ນະ. ຕົ້ມປາ ແທ້ເດ້ ແທ້. ເຫຼັກທະເລເດ ດີເດ ທະເລດີສຸດແລ້ວ. ໂອ້ຍ ຕະບົກເອີຍນັ້ນ. ໂອ້ ເອີຍ ຢ່າໄປຕັດໄມ້ໄຜ່ອັນນັ້ນ ຍັງຫຍຸ້ງຍາກ ເຂົາໄປຊື້ເຫຼັກອີກ ວ່າແທ້. ເອີ ເລື່ອງມັນຫຍຸ້ງຍາກ ມັນຫຍຸ້ງຍາກ ແຕ່ຂ້ອຍວ່າເວົ້າເລື່ອງຄຸນນະພາບ ຂ້ອຍວ່າ. ກໍຫັ້ນແຫຼະ ຄິດວ່າຊິເອົາອັນນັ້ນເຮັດ. ລອງໄວ້ໂຕຍ ເອົາໜ້າໂຕະຕົວໜຶ່ງໃສ່ເຫຼັກ ຕົວໜຶ່ງໃສ່ໄມ້ ແລ້ວໂຍນຟາດບໍ່? ແຕ່ວ່າອັນນ່າ ສານໄມ້ລະເອົາລອງຟາດທີ່ຫົວອູ່ກ່ອນ ວ່າໄດ້. ຟາດທີ່ຫົວເຈົ້າຫັ້ນ. ຮະ? ຟາດທີ່ຫົວເຈົ້າຫັ້ນ. ເອົາ ໂຕະນີ້ເຮົາຕ້ອງໄດ້ຕັ້ງ ເຮົາຕ້ອງໄດ້ນັ່ງແຫຼະ ອັນນັ້ນໄດ້ ໃສ່ອັນນັ້ນທີ່ແລ້ວ. ຫົວຂ້ອຍນີ້ແຕກ. ໂອ້ ມຶງຢາກຂ້າເມຍ ມຶງກໍເວົ້າຕົງໆເນາະ. ບໍ່ ຂ້ອຍລອງຖາມຊື່. ເດ້ ໃສ່ສອງສີມື້ນີ້ ສີຕົວນີ້ນີ້ ຖ້າລືມແລ້ວກະອີກຕື່ມອັນໜຶ່ງກະ ບໍ່ໄດ້ ຂ້ອຍນີ້ ໃສ່ສີແດງ. ທຸກຢ່າງປາກໝໍ້ນະເຈົ້ານີ້. ຂອບໃຈຫຼາຍໆທີ່ມາຊ່ວຍຂ້ອຍນີ້. ຂອບໃຈຫຼາຍໆທີ່ມາຊ່ວຍຂ້ອຍທຸກລົງກວ່າເກົ່ານີ້. ເລາະຊ້າຍເລາະຂວາຢູ່. ໂດຍເອື້ອຍ. ຂອບໃຈຫຼາຍໆທີ່ມາຊ່ວຍຂ້ອຍທຸກແຮງກວ່າເກົ່າແມ່ນບໍ່? ຂອບໃຈທີ່ມາຕະຫຼອດ. ໂອ້ຕາຍ. ນີ້ ຄົນຕັ້ງເທົາໂບກນະ ຖ້າແຕ່ທາສີນະ ປະມານໄປຢອດຢູກຢອດຢາມາພຸ້ນແຫຼະ ແລ້ວກໍກິນເຂົ້າກິນນ້ຳ ແລ້ວກໍມາທາສີເລີຍນີ້. ມີນາວ່າຊິໃສ່ສີແດງກັບສີ ຕົວໜຶ່ງໃສ່ສີຟ້າ ຄົນລະຊຸດໜຶ່ງເນາະ ແຕ່ວ່າໜ້າໂຕະນີ້ມີນາຊິປ່ຽນທາສີແດງຕື່ມຊຸດໜຶ່ງ ແລ້ວກໍຂັນນີ້ພໍດີໄດ້ອີກສອງຊຸດ. ຄັນວ່າທຽບວ່າການຕ່າງກັບສີນີ້ຕ່າງກັນໜ້ອຍດຽວກໍ ສີອັນໃດ? ເອົາສີແດງ ສີແດງກັບສີອັນນັ້ນ ສີ ເອົາວ່າ ເອົາວ່າສີອັນນີ້ນະ ສີຂຽວ ສີແດງເອົານະ ເອົາສີແດງນະ ແນວນີ້ ເພາະວ່າສີເຮົາກໍມີເລີຍ. ບໍ່ ເຮັດຢາກໄດ້ຮູບຫຼາຍໆສີນະ. ເອີ ເອົາສີແດງ ສີແດງ ສີແດງກັບສີຂຽວມິນ. ຄັນສີຂຽວມິນ ໄປຕາກແດດພຸ້ນນະ. ໂອ້ ເຂົາໃສ່ສີອັນນັ້ນ ເຂົາເອົານ້ຳມາທັບ ທັບສີນີ້ເປັນສີໃໝ່ເດີກ່ອນນີ້. ນີ້ ຄັນສົມມຸດເອົາສີອັນນັ້ນມາທັບສີຟ້ານີ້ ຂຽວມິນເດ້. ຄັນເອົາສີຂຽວມິນແມ່ນຊະບໍ? ພວກຕັ້ງສີຟ້ານີ້ເລີຍ ສີ່ໜ່ວຍ ຫ້າໜ່ວຍນີ້ນະ. ມັນຫ່າງກັນແລ້ວໄປໂດນ. ເອີ ລອງມືຄົນລະເລື່ອງ. ໂອ້ຍ ມັນຢູ່ດີ ເອົາຕາກແດດໄວ້ທຸກຄົນເນາະ ຕາກແດດໃຫ້ມັນແຫ້ງ ແລ້ວກະທາສີ. ຜູ້ສາວທີ່ບອກວ່າໂຕອາບນ້ຳລູດບໍ່ກິນ ບໍ່ໂຕ ບໍ່ໂຕໃສ່ ບໍ່ໂຕ ເອົາໂຕລູດມາກິນກໍບໍ່ຮູ້ເດີໂຕ. ພໍດີຍົກອັນນີ້ອອກໝົດ ເທໜ້າໂຕະໃໝ່ ຈອດຂັ້ນນີ້ ຄົບບັດນັ້ນນະ ຄົບຊຸດເລີຍ. ເທໜ້າໂຕະເລີຍມື້ນີ້ ມື້ແລງເນາະ ເທໜ້າໂຕະ ອັນນັ້ນຫັ້ນ ໂຕະປາຫັ້ນ ແລ້ວກໍອີກຊຸດໜຶ່ງກໍປ່ຽນຕົວນີ້ບັດນີ້ນະ. ໄອ້ຈັກທີ່ບອກໄອ້ມືອາຊີບເດ້ ຄືຢູ່ ແທ້ ແຕ່ຮູ້ວິທີຢູ່. ເອີ ບໍ່ໄດ້ໜຽມຄືເຈົ້າ ໂອ້ ໝົດເບິດມືກໍໄດ້ແຫຼະ. ເດ້ ອັນ ເຮັດໂຕະປາແລ້ວ ເອົາຕົວນີ້ນີ້ ໄອ້ເຕີຍ ເຮົາຄືຊິງາມ. ແຕ່ຖ້າສີຟ້າທະເລນີ້ໃສ່ນະ ຂຶ້ນສຸດນີ້ນະ ສີຂາວນີ້ນະ ກະໂຫຼຕົວນີ້ນະ. ສີດຳແລ້ວໃສ່ສີແດງ ສີດຳໃສ່ສີແດງ ແຮງຈ້ຳອີກ. ໃສ່ສີມິນ ສີບົວບໍ່? ສີບົວຕ້ອງໄດ້ໄປຊື້ສີໃໝ່. ສີບົວບໍ່? ມັນເປັນນັ່ງເດີ. ໂອ້ຍ ອູ້ ປ້າ ສຽວເດີ ເກືອບໂຍນລົງນີ້. ມັນຊິອອກແລ້ວ ອອກໄປ. ຖ້າສີອັນບໍ່ ສີຂາວບໍ່ ຕົວລາຍປາ ສີຂາວ ລາຍປາມັນຄືສີບົວ ສີບົວໄງ ແລ້ວສີຂາວ ຖ້າສີຂາວມັນຊິເປັນຫຍັງ? ລາຍປານີ້ໃສ່ສີນີ້ກໍງາມຄືກັນ ຖ້າເຮົາກໍວ່າລາຍປາໃສ່ສີນີ້ກໍງາມຄືກັນ ຢອດຢາງໄປ ໄປ ໄປຢອດ ຢອດຢາງທຸກຄົນເລີຍ ກໍຊິໄປຢອດຢາງ ກິນນ້ຳມັນກໍບໍ່ໄດ້ຫວາ ບໍ່ໄດ້ ໄປທຸກຄົນ ດຽວຊິໄປຢອດຢູ່ຢາງກ່ອນ ດຽວເບິ່ງມື້ແລງ ມາທາສີ ແລ້ວກໍມາແຕ້ມດອກ ສອງຊຸດເນາະ ແລ້ວກໍເອົາໄປເລາະຂາຍບັດນັ້ນນະ ໃສ່ລົດໄປ ເດີ ຕົວຫີນເດີ ດີແທ້ ອຸຄຳ ຕອນເຈົ້າຖ່າຍຮູບເຈົ້າບໍ່ຖ່າຍອັນໂຕນີ້ ທີ່ມັນເຮັດຫຼາຍໆອັນ ຖ່າຍໂລດນະ ບໍ່ ມື້ແລງ ມື້ແລງທາສີຄ່ອຍຖ່າຍ ອັນນີ້ແບບວ່າ ຄ່ອຍຖ່າຍ ແບບວ່າອັນນະ ຖ່າຍໄປແລ້ວມັນເຮັດຊຸດດຽວ ມັນບໍ່ເປັນຕາຊື້ ເອີ ດຽວເຮັດມື້ແລງກໍຖ່າຍອີກ ຊິເປັນເດີ ຫຼາຍໆ ຊື້ຫຼາຍສີ ແມ່ນແທ້ ລາວໄປບັນທຶກຮູບຫຼາຍໆສີ ເຂົາຈະເລືອກເອົາໂລດນະ ປະເດັນຄືເຮົາບໍ່ມີສີ ມາຖາມອັນນີ້ກໍມີ ບໍ່ມີ ສີນີ້ກໍມີ ບໍ່ມີ ອັນນີ້ກໍມີ ຫຍັງບໍ່ມີນະ ສັ່ງແດ່ຊິເນາະ ເອີ ຂຽນລົງວ່າມີພ້ອມສົ່ງ ບັດສັ່ງມາຖ້າກ່ອນເດີ ແຕ່ວ່າຖ້ານິດໜຶ່ງເດີ ຕາມຄິວນີ້ນະ ເອີ ຕາມຄິວ ເອີ ຕ້ອງຖ້າ ຖ່າຍໜ້າກະໂຫຼນີ້ ຖ່າຍ ສີ່ຫ້ານາຍ ໂອ້ຍ ເອົາດອກມັນລະນະ ມັນຊິລົງຊ້ຳ ໃຫ້ເຂົາເຈົ້າເລືອກເອົາ ເອື້ອຍຢູ່ ບັດນີ້ກໍວ່າກູມັກ ໂດຍ ເອື້ອຍ ໂດຍ ໄປ ໄປກ່ອນເດີ ມາທຸກຄົນ ດຽວຄລິບນີ້ຂໍຕົວລາໄປກ່ອນເດີ ດຽວຖ້າເບິ່ງຕອນແລງທຸກຄົນເນາະ ດຽວຊິມາສືບຕໍ່ເຮັດ ດຽວໄປຢອດຢູ່ຢອດຢາງກ່ອນ ດຽວໄວ້ເຈີກັນຄລິບໜ້າ ຝາກທຸກຄົນຕິດຕາມແດ່ເດີ ສະບາຍດີ ບາຍບາຍ.